ຍັງແຕ່ໄມ້ນັ້ນ ຍັງແຕ່ໄມ້ລູກຕັ້ງນະ ມີລູກຕັ້ງ ຍັງແຕ່ ຍັງແປດໂຕ ຍັງແປດໂຕເນາະ. ບໍ່ ອັນນັ້ນໄມ້ແປ້ນເຮົາຕອນນັ້ນເທົ່າໃດ ໄມ້ແປ້ນ? ໄມ້ແປ້ນ 30 ນີ້ ອ້າຍຊື້ມາ. ຮູ້ສຶກວ່າໄປໃສ່ ດຽວນີ້ເດ້ແມ່ນ 20 ແຜ່ນຢູ່ນີ້ ລວມກັບຢູ່ເທິງ 20 ເນາະ ອັນນີ້ຫົກແຜ່ນຢູ່ເທິງ ຢູ່ນີ້ກໍ 10 ແຜ່ນ 14 ຢູ່ນີ້ 14 ແຜ່ນຢູ່ນີ້ ແຕ່ວ່າເຮົາກໍເຮັດອັນນີ້ ປັນລົມອັນນີ້ ປັນລົມປັດຊາຍ ກໍໝົດໄປ 10 ແຜ່ນເດ້. ໄມ້ແປ້ນປູຫັ້ນເຮົາໄລ່ເບິດແລ້ວບໍ່? ໄລ່ແລ້ວ ໄມ້ແປ້ນປູຫັ້ນຖືກຢູ່ 45 ແຜ່ນຫັ້ນນະ ແຕ່ວ່າຕອນນີ້ຍັງເຫຼືອແຕ່ 20 ແຜ່ນ. ອໍ 20 ແຜ່ນ ກໍຍັງຊິອີກ 25 ແຜ່ນ. ອໍ ຍັງອີກ 25 ແຜ່ນ ບໍ່ພໍເນາະ. ແຕ່ກໍບໍ່ໄດ້ຂັດເພິ່ນ ອັນນັ້ນເພິ່ນຢາກຊ່ອຍກໍສ່ຳໃດກໍໄດ້ພີ່ນ້ອງເນາະ ແລ້ວແຕ່ຜູ້ໃຫຍ່ເພິ່ນ ແລ້ວແຕ່ຜູ້ໃຫຍ່ເພິ່ນຊິຊ່ອຍເນາະ. 10 20 ພັນເນາະ ຕົວລະ 10 ຫຼຽນ 20 ຫຼຽນ ກໍແລ້ວແຕ່ເພິ່ນ. ເຮົາທາງທີມງານເຮົາກໍຍິນດີ ຂຶ້ນວ່າເປັນສະພານບຸນໃຫ້. ເຕັມທີ່ ເຕັມທີ່ກັບນ້ອງເດີມ. ເຕັມທີ່. ບໍ່ວ່າຈະເປັນທາງບ່າວຕູນພີ່ນ້ອງເອີຍເນາະ ບໍ່ວ່າຈະເປັນທາງບ່າວເຈັບ ທາງບ່າວໂກ ທີມງານເຮົາກໍຄືທີມງານດຽວພີ່ນ້ອງເອີຍເນາະ. ແຕ່ລ້ານໜຶ່ງ ມີຢູ່ ມີຢູ່. ນຳບ່າວເຈັບບໍ່? ບ່າວເຈັບເທົ່າໃດ? ມີທາງໃດເທົ່າໃດ? ຍິນແມ່ FC ຈາກສະຫະລັດ ລາວອັນນັ້ນ ລາວໂອນຢູ່ ແຕ່ວ່າຄິດວ່າລາວໂອນແລ້ວ ລາວວ່າກຳລັງໄປ. ມື້ນີ້ບໍ່? ໂທ້ ພໍ່ແມ່ພີ່ນ້ອງເອີຍ ມື້ນີ້ກະມາຫານ້ອງເດີມ ຫຼືວ່ານ້ອງເດັ່ນຄືເກົ່າເນາະ EP ທີ 2 ທີ່ເຮົາຖ່າຍເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະທີມງານເຮົາກະບ່າວນົງມາສອງຄົນກັບບ່າວນົງເນາະ ງ່າຍໆ ແຕ່ວ່າທີມງານອີກສອງຄົນ ບ່າວເຈັບກັບບ່າວຕູນ ບໍ່ຮູ້ວ່າລາວໄປທາງໃດເນາະ. ອັນນີ້ກະມາຖາມ ເພາະວ່າມື້ນີ້ກະມາຫາທາງເຮືອນນ້ອງເດີມ ຫຼືວ່ານ້ອງເດັ່ນ ມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ໄດ້ຊົມເນາະ ງ່າຍໆ. ແຕ່ວ່າມື້ນີ້ກະຊ່າງບໍ່ມາເດີພີ່ນ້ອງເດີ ຄືວ່າງົບເຮົາຍັງບໍ່ພໍເນາະ ຊ່າງເພິ່ນບໍ່ມາ ເພິ່ນໄປທຸລະເພິ່ນ ແຕ່ວ່າວຽກຂອງເພິ່ນຫັ້ນແຫຼະພີ່ນ້ອງເອີຍ. ບັດນີ້ນ້ອງເດີມຢູ່ເຮືອນຫຼັງນັ້ນບໍ່? ໂດຍ. ອໍ ນີ້ຕອນນີ້ໃຫ້ນ້ອງເດັ່ນເພິ່ນຈັບກ້ອງເດີພີ່ນ້ອງເອີຍ ຫາເພິ່ນມາຈັບກ້ອງໃຫ້ເນາະພີ່ນ້ອງເນາະ. ຕອນນີ້ກໍຄືວ່າເນາະ ກ່ອນອື່ນກໍກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາເບິ່ງເລື່ອງໄມ້ແປ້ນເນາະ ເລື່ອງໄມ້ແປ້ນ ເພາະວ່າໄມ້ແປ້ນເຮົານີ້ກໍຍັງບໍ່ທັນໄດ້ພໍເນາະ ບໍ່ທັນໄດ້ຄົບງ່າຍໆເນາະ ເພາະວ່າໄມ້ແປ້ນເຮົານີ້ກໍຍັງຢູ່ຫຼາຍແປ້ນເນາະ ທີ່ວ່າບໍ່ພໍເນາະ. ກໍຄືວ່າຊ່າງເພິ່ນໄລ່ລຽບຮ້ອຍພີ່ນ້ອງເອີຍ ເພາະວ່າເພິ່ນວ່າທັງໝົດກໍໜ້າຢູ່ປະມານ 25 ແຜ່ນເນາະ 25 ແຜ່ນ ລວມ ເພາະວ່າໄມ້ແປ້ນປູເດ້ ໄມ້ແປ້ນປູກໍປະມານ 25 ແຜ່ນເນາະ ແຕ່ວ່າຕອນນີ້ກໍຍັງຢູ່ປະມານ 10 ກວ່າແຜ່ນນັ້ນແຫຼະ. ໄປ ດຽວເຮົາໄປນັບເບິ່ງກ່ອນພີ່ນ້ອງເອີຍ ມາ ນ້ອງເດັ່ນເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເຖິງ 15 16 17 18 18 ແຜ່ນເນາະ. ຕອນນີ້ມີຢູ່ 18 ແຜ່ນພີ່ນ້ອງເອີຍເນາະ 18 ແຜ່ນ ແລ້ວກໍໄມ້ນີ້ເຮົາກໍໜ້າຈະຄົບແລ້ວພີ່ນ້ອງເອີຍ ໄມ້ເຕນີ້ຄົບແລ້ວ ແຕ່ຍັງໄມ້ ແບບວ່າໄມ້ແປ້ນປູນີ້ ເຈົ້າກໍຊິເອົາໄມ້ແປ້ນປູ ເຈົ້າກໍຊິເອົາອັນນັ້ນ ອີ່ຫຍັງແຫຼະຕິ ເຈົ້າຊິເອົາທັງແຜ່ນລຽບບໍ່ ຫຼືອີ່ຫຍັງ ເຂົາຊິປູ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເດີ FC ທຸກທ່ານເນາະ. ໂດຍ. ຊ່ອງບ່າວໂກ ຄື ຄືເກົ່າຄືເດີມ ທີມງານເຮົາມາຄົບມື້ນີ້. ມາຄົບແລ້ວບໍ່? ໂອ້ ອັນນີ້ເຂົາເຈົ້າມາແລ້ວພີ່ນ້ອງ. ມາ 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 ມາຢາມພີ່ນ້ອງເອີຍເນາະ ມາອັບເດດນີ້ແຫຼະ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ແຈ້ງ FC ນຳພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີເດີ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ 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 ສະບາຍດີບ່າວເຈັບ ວົງສະພາຍ. ສະບາຍດີ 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 ສະບາຍດີແນ່. ກໍທັກທາຍກ້ອງກໍ ມາແຕ່ເຊົ້າພຸ້ນບໍ່? ຍິນນ້ອງເດີມວ່າມາແຕ່ເຊົ້າ. ຊິວ່າແຕ່ເຊົ້າກໍບໍ່ແມ່ນ ອອກເດີນທາງກໍ 12 ໂມງ ຮອດນີ້ກໍປະມານ 1 ໂມງ. 1 ໂມງ. ມາກ່ອນ ມາກ່ອນເຮົາ. ເຮົາມາກ່ອນ ມັນເຂົາມາກ່ອນ. ເຮົານະມາ ເຮົາມາກ່ອນ. ຖາມບ່າວເຈັບວ່າ ທຳອິດວ່າໂທຫາອ້າຍນົງວ່າ ອ້າຍນົງວ່າຊິໄປກ່ອນ. ຍັງເວົ້ານຳແມ່ເພິ່ນຢູ່ນະ ໂທປຶກສາຫາລືນະ. ແຕ່ວ່າກໍວ່າເພິ່ນວ່າຈົດລາຍລະອຽດ ແຕ່ວ່າອ້າຍກໍຈົດຮຽບຮ້ອຍເນາະ ແຕ່ວ່າທາງແມ່ເພິ່ນກໍບໍ່ໄດ້ເຂົ້າໃຈປານໃດພີ່ນ້ອງເນາະ. ຄືວ່າເຮົາກໍຖາມຢູ່ ນ້ອງເດີມເປັນຫຍັງຄືຊ່າງຢຸດ. ແມ່ນ ເພາະວ່າເມື່ອວານນີ້ເຮົາບໍ່ໄດ້ມາເນາະ. ແມ່ນ ນ້ອງເດີມກໍວ່າເບິດ ໄມ້ເບິດ ຊ່າງກໍເລີຍບໍ່ໄດ້ເຮັດ. ຍັງຢູ່ນີ້ ແຕ່ວ່າ ງົບເຮົາໝົດແລ້ວ. ເພິ່ນພັກຜ່ອນຫັ້ນນະ. ໂອ້ ພັກຜ່ອນມື້ໜຶ່ງ ກະເພິ່ນເຮັດໄດ້ຢູ່ນີ້ ສ່ຳມື້ໜຶ່ງນີ້ແລ້ວຢູ່. ແລ້ວຢູ່ດອກ. ແຕ່ວ່າອ້າຍ ນ້ອງເດີມວ່າເງິນເບິດ ແລ້ວເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ເບິ່ງຄລິບມື້ວານນະ ບໍ່ຮູ້ວ່າເງິນນຳອ້າຍອານົງເບິດໄດ້ຍັງ ເຮົາກໍບໍ່ຮູ້. ເງິນທາງອ້າຍນີ້ ອ້າຍໄດ້ມາແຈ້ງເລີຍນະ ທາງ FC ເພິ່ນຮຽບຮ້ອຍແລ້ວ ແຈ້ງເພິ່ນ ກໍແຈ້ງວ່າເງິນທາງອ້າຍມີແຕ່ ດຽວນີ້ມີແຕ່ 800,000 ເນາະ 800,000 900,000 ນີ້ແຫຼະ 800,000 ນີ້ນັບມື້ໜຶ່ງ ກັບນ້ອງເດີມ. ຄືວ່າເງິນທາງບ່າວນົງຍັງ 700,000-800,000 ເນາະ. ທີ່ບ່າວຕຽງເພິ່ນໃຫ້. ຂໍອະນຸຍາດໄປຖ່າຍອັນນັ້ນ ສາກໂທລະສັບກ່ອນ. ໂດຍ ໄປຖ່າຍເທິງກໍໄດ້ ໄຟເຮົາມາແລ້ວ. ໂອ້ ບ່າວນົງລະຕໍ່ໄຟຮຽບຮ້ອຍ. ເງິນງົບມັນບ່າວຕຽງໃຫ້ 15 ລ້ານນັ້ນແຫຼະ ກໍຍັງ ພໍດີຍັງເຫຼືອແຕ່ 800,000 ດຽວນີ້ ເໝິດ ອ້າຍຊື້ໄມ້ແຫຼະ ແຕ່ວ່າໄມ້ນີ້ບໍ່ເຫັນເພິ່ນວ່າ ກໍສ່ຳນີ້ແຫຼະເນາະ ກໍຈັກຊິວ່າ ໄມ້ກໍສ່ຳນີ້ແຫຼະ ແຕ່ວ່າໄມ້ກໍຍັງແຕ່ໄມ້ນັ້ນ ຍັງແຕ່ໄມ້ລູກຕັ້ງນະ ມີລູກຕັ້ງ ຍັງແຕ່ ຍັງແປດໂຕ ຍັງແປດໂຕເນາະ. ບໍ່ ອັນນັ້ນໄມ້ແປ້ນເຮົາ ຕອນນັ້ນເທົ່າໃດ ໄມ້ແປ້ນ? ໄມ້ແປ້ນ 30 ນີ້ ອ້າຍຊື້ມາ. ຮູ້ສຶກວ່າໄປໃສ ດຽວນີ້ເດ້ແມ່ນ 20 ແຜ່ນຢູ່ນີ້ ລວມກັບຢູ່ເທິງ 20 ເນາະ ອັນນີ້ຫົກແຜ່ນຢູ່ເທິງ ຢູ່ນີ້ກໍ 10 ແຜ່ນ 14 ຢູ່ນີ້ 14 ແຜ່ນຢູ່ນີ້ ແຕ່ວ່າເຮົາກໍເຮັດອັນນີ້ ພັດລົມອັນນີ້ ພັດລົມພັດຊາຍ ກໍໝົດໄປ 10 ແຜ່ນເດ້. ປັດນີ້ ຢູ່ເທິງຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປັນລົມເນາະ. ແມ່ນ ເຮົາຕໍ່ປັນລົມເດ້ ຕໍ່ປັນລົມແດ່ ເພາະວ່າຕ້ອງໄດ້ໃຊ້ໄມ້ແປ້ນ ຄັນບໍ່ໃຊ້ຢ້ານນັ້ນນະ ຊິຫັກ ມັນອ່ອນເດ້. ແຕກໂລດແຫຼະ. ແຕກ ແຕ່ວ່າເຮົາຊື້ສີກໍໄດ້ ສີກໍມັນກໍລາຄາຄືກັນນັ້ນແຫຼະ. ຂາຍເລີຍວ່າໃສ່ໄມ້ເຊື້ອລາເລີຍນະ ຍິງມັນກໍ ມາແລ້ວບັດນີ້ ມັນຈັ່ງບໍ່ຂວະບໍ່ຫຍັງອີກ. ທາງໜັງບໍ່? ບັດນີ້ໄມ້ອັນນັ້ນເດ້ ບ່າວນົກ ໄມ້ແປ້ນປູຫັ້ນເດ້ ເຮົາໄລ່ເບິດແລ້ວບໍ່? ໄລ່ແລ້ວ ໄມ້ແປ້ນປູຖືກຢູ່ 45 ແຜ່ນຫັ້ນນະ. ອໍ ແຕ່ວ່າຕອນນີ້ຍັງເຫຼືອແຕ່ 20 ແຜ່ນນະ. ອໍ 20 ແຜ່ນກໍຍັງອີກ 25 ແຜ່ນ. ອໍ ຍັງອີກ 25 ແຜ່ນ ບໍ່ພໍເນາະ. ບໍ່ພໍ ບັດນີ້ກໍງົບກໍເບິດພີ່ນ້ອງເອີຍ. ແຕ່ວ່າຍັງແຕ່ລ້ານໜຶ່ງເດ້. ມີຢູ່ ມີຢູ່. ນຳບ່າວເຈັບບໍ່? ບ່າວເຈັບເທົ່າໃດ? ມີທາງໃດເທົ່າໃດ? ຍິນແມ່ FC ຈາກສະຫະລັດລາວ ເພິ່ນໂອນມາແລ້ວບໍ່? ຍັງ. ກໍແນວນັ້ນກໍຍັງບໍ່ທັນມີ. ແຕ່ວ່າອັນນັ້ນລາວໂອນຢູ່ ແຕ່ວ່າຄິດວ່າລາວໂອນແລ້ວ ລາວວ່າກຳລັງໄປ. ມື້ນີ້ບໍ່? ໄດ້ຍິນບ່າວເຈັບວ່າເພິ່ນໂອນແບບໃຫ້ນ້ອງເດີ ແຕ່ວ່າບໍ່ແມ່ນວ່າມາສົມທົບເຮືອນ ແຕ່ວ່າກໍແລ້ວແຕ່ ຄັນວ່າເຮືອນບໍ່ພໍ ອໍ ກໍສົມທົບເລີຍ. ເຮັດເຮືອນແດ່ ເຮືອນບໍ່? ເພິ່ນວ່າເທົ່າໃດເພິ່ນ? ມີຫຍັງຂາດເຫຼືອບໍ່? 200 200 ກໍ 3 ລ້ານ ກໍພໍດີງາມເດ້ ໄມ້ແປ້ນ ທາງອ້າຍກໍລ້ານໜຶ່ງ ອັນນີ້ລ້ານໜຶ່ງ ກໍເປັນ 3 ລ້ານ 3 ລ້ານ ເຮົາຊື້ໄມ້ແປ້ນເລີຍ. ບານປະຕູອີ່ຫຍັງກໍມີນະ. ມີບໍ່? ມີ ວ່າທາງບ່າວຕູນລົມກັນນະ. ໄມ້ເຊື້ອລາຍັງມີຢູ່ ມີ ມີ. ທາງບ່າວຕູນບໍ່? ເພິ່ນວ່າມີຢູ່ ແຕ່ວ່າເພິ່ນຍັງຊິຈົດລາຍລະອຽດມາໃຫ້ ເພິ່ນວ່າ. ແລ້ວເພິ່ນກໍບອກໃຫ້ໄປຖາມທາງຮ້ານວ່າຕົວໃດຖືກແດ່ນະ ເພາະວ່າງົບເພິ່ນກໍບໍ່ຢາກ ເພິ່ນວ່າຢາກມີແດ່ນະ ຊິເວົ້າງ່າຍໆຊະ. ທາງຜູ້ໃຫຍ່ເພິ່ນບໍ່? ແມ່ນ ເພິ່ນກໍຢາກອັນນັ້ນນະ. ຍັງແຕ່ໄມ້ເຊື້ອລາເນາະ ຍັງເນາະ. ໂອເຄ ມີຢູ່ໄມ້ເຊື້ອລາ ຊິໄດ້ຢູ່. ຖ້າໄດ້ກໍດີເນາະ ຖ້າມີທາງບ່າວຕູນກໍດີພີ່ນ້ອງເອີຍເນາະ ກໍຖືວ່າມາແຈ້ງຂ່າວດີຫັ້ນແຫຼະ. ແຈ້ງຂ່າວດີໃຫ້ FC ເນາະ ມີແທ້ບໍ່ ເພິ່ນຊິ ກຳລັງຈົດ ແມ່ນ ເພິ່ນກຳລັງ ແມ່ນ ເພິ່ນກຳລັງຄິດໄລ່ວ່າມັນຖືກເທົ່າໃດເທົ່າໃດນະ ແລ້ວເພິ່ນຊິຈົດລາຍລະອຽດໃຫ້ເຮົາ. ສັນຍາວ່າ ໃຫ້ຊື້ອັນນີ້ ອັນນີ້ ອັນນີ້ເດີ ແລ້ວໃຫ້ລູກໄປຖາມເດີ ຢູ່ນີ້ນີ້ມັນເທົ່າໃດ ເທົ່າໃດ ລາຄາເນາະ ຈະໄດ້ສົ່ງເງິນຖືກຫັ້ນນະ ນັ້ນນະ. ແຕ່ວ່າຍັງບໍ່ທັນໄດ້ມີວ່າເປັນເງິນເປັນກ້ອນ ບໍ່ທັນມີ. ແຕ່ວ່າເພິ່ນ ແຕ່ວ່າກະແນວນັ້ນກະຖືວ່າເປັນແບບ ບໍ່ແມ່ນຂ່າວດີ ກະຂ່າວດີໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າຍັງບໍ່ທັນຊັດເຈນເນາະ. ແມ່ນໆ ຖ້າວ່າໂອນມາແລ້ວ ເຮົາຈຶ່ງວ່າແມ່ນຊັດເຈນ. ແຕ່ນີ້ກະຍັງບໍ່ທັນມີ ຄືວ່າມີແຕ່ວ່າຮູ້ວ່າຂ່າວດີເນາະ ຄືວ່າມີຜູ້ໃຫຍ່ເພິ່ນຢາກຊ່ອຍ ແຕ່ວ່າເພິ່ນຍັງບໍ່ທັນ ລາຍລະອຽດເພິ່ນຍັງບໍ່ທັນຮູ້ຫັ້ນແຫຼະ ເພິ່ນກະຢາກຊ່ອຍພີ່ນ້ອງເອີຍເນາະ. ແຕ່ກະບໍ່ໄດ້ຂັດເພິ່ນ ອັນນັ້ນເພິ່ນຢາກຊ່ອຍກະສ່ຳໃດກະໄດ້ພີ່ນ້ອງເນາະ ແລ້ວແຕ່ຜູ້ໃຫຍ່ເພິ່ນ ແລ້ວແຕ່ຜູ້ໃຫຍ່ເພິ່ນຊິຊ່ອຍເນາະ. 10 20 ພັນເນາະ ເພິ່ນວ່າ 10 ຫຼຽນ 20 ຫຼຽນ ກະແລ້ວແຕ່ເພິ່ນ. ເຮົາທາງທີມງານເຮົາກະຍິນດີ ເພິ່ນວ່າເປັນສະພານບຸນໃຫ້. ເຕັມທີ່ ເຕັມທີ່ກັບນ້ອງເດີມ ເຕັມທີ່ ບໍ່ວ່າຈະເປັນທາງບ່າວຕູນພີ່ນ້ອງເອີຍເນາະ ບໍ່ວ່າຈະເປັນທາງບ່າວເຈັບ ທາງບ່າວໂກ ທີມງານເຮົາກະຄືທີມງານດຽວພີ່ນ້ອງເອີຍເນາະ. ການເຮັດຫຍັງເຮົາກະໄດ້ປຶກສາກັນຮຽບຮ້ອຍພີ່ນ້ອງເອີຍເນາະ. ກະຄືນີ້ລະງົບໝົດ ເຮົາກະໄດ້ປຶກສາກັນວ່າ ຊິເຮັດຈັ່ງໃດຕໍ່ ວ່າຜູ້ໃດທາງນີ້ມີບໍ່ ທາງນີ້ມີບໍ່ ທາງອ້າຍກະໂທຫາທາງບ່າວຕຽງຮຽບຮ້ອຍແລ້ວວ່າ ເພິ່ນກະວ່າທາງບ່າວຕຽງຍັງບໍ່ທັນມີງົບ ທາງນ້ອງເດີມນັ້ນແຫຼະ. ແຕ່ພໍດີວ່າຖ້າລາວຊິລົງມາກະວັນປະມານອີກທິດໜຶ່ງແຕ່ນີ້ແຫຼະ ປະມານທິດໜຶ່ງແຫຼະ ລາວຊິລົງມາເນາະ. ເອກະສານແລ້ວກະຖ້າມີແລ້ວກະເລີຍວ່າສົມທົບເລີຍ. ບາງທີເພິ່ນລົງມາ ບາງທີກະມີເດ້ໜ້ອຍໜຶ່ງ ກະພໍໄດ້ສົມທົບ. ອັນນີ້ນ້ອງເດີມ ກະພໍດີແລ້ວເນາະ ເຫັນນັ່ງເຫງົາຢູ່ຫັ້ນ ກໍຢາກໃຫ້ມັນແລ້ວພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ໂດຍ ໂດຍ. ສະບາຍດີ FC ເບິດສຸຄົນເດີ ສະບາຍດີ. ໂດຍ ໂດຍ. ບາດນີ້ນ້ອງເດີມກະມາແລ້ວພີ່ນ້ອງເອີຍ. ກະໄດ້ເຫັນຢູ່ຕິ ພວກອ້າຍເວົ້າເມື່ອກີ້ໄດ້ຍິນຢູ່ຕິເນາະ. ບໍ່ຢາກໃຫ້ນ້ອງລາວຄິດຫຼາຍເນາະ ກະມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍເຫຼືອຢູ່ເນາະ. ແຕ່ວ່າມັນຊິແລ້ວບາດດຽວມັນບໍ່ ໂດຍ ເປັນໄປບໍ່ໄດ້ດອກ ໂດຍ ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງເຮົາເຮັດ ໂດຍ ມັນກະຕ້ອງມີຄ່ອຍເປັນຄ່ອຍໄປຫັ້ນແຫຼະ. ຄ່ອຍເປັນຄ່ອຍໄປເນາະ. ມັນຕ້ອງຄ່ອຍໆ ເປັນ ບາງທີກະຄັນຊ່າງມາມື້ນີ້ກະຄິດວ່າຊິມີເລີຍນະ ຄິດວ່າ. ແຕ່ວ່າຊ່າງເພິ່ນບໍ່ໄດ້ມາ ເຮົາກະສັ່ງຢຸດ ເຮົາກະຢຸດນຳ. ເພາະວ່າພັກຜ່ອນ ບໍ່ໄດ້ສັ່ງຢຸດ ແຕ່ວ່າເພິ່ນວ່າຢາກພັກຜ່ອນ ເພາະວ່າເພິ່ນເຮັດວຽກມາໄດ້ທິດໜຶ່ງຫັ້ນນະ ເພິ່ນຂໍພັກຜ່ອນກ່ອນ. ໄປເຮັດ ນັ້ນ ທາງຊ່າງລາມເພິ່ນໄປເຮັດລາກົວ ເພິ່ນວ່າຊິປູກລຳມັນ ພີ່ນ້ອງເອີຍເນາະ. ປູກມັນ ເພິ່ນກະຂໍນຳ FC ເພິ່ນກະນົບໄຫວ້ວ່າ ໂດຍ ຂໍນຳແດ່ເດີ ເພິ່ນວ່າ ຢາກປູກມັນແດ່ ເພິ່ນວ່າ. ບໍ່ຮົ່ວຕິນີ້? ບໍ່ມີ. ຄົນມາແລ້ວພີ່ນ້ອງ. ນີ້ ນີ້ ພໍດີ ພໍດີ ພິສູດເລີຍ ທົດສອບເລີຍ ທົດສອບວ່າມັນຊິຮົ່ວຫຼືບໍ່ຮົ່ວ. ຄົນມາແຮງແຮງດີເນາະ. ເຊັກສັນຍານກ່ອນ. ຄົນມາແຮງແຮງດີ. ມື້ວານເຂົາໄປທາງໜຶ່ງ ເຂົາບໍ່ໄດ້ເຫັນແລ້ວເນາະ ພາຍຸເຂົ້າເນາະ. ບໍ່ແລ້ວ ເຫັນບໍ່? ຄົນບໍ່ມີ ຄົນບໍ່ມີ ບໍ່ມີຝົນກັນນະ. ຢ່າງຮົ່ວມື້ວານ. ໂອ້ຍ ເຫັນກັນ ແຕ່ວ່າເຮົາ ແຕ່ວ່າລາກເລີຍ ເອົາວົນ ບຸດເລີຍ ບຸດເລີຍຫວາ? ແບບທີ່ວ່າແຕກບໍ່ແມ່ນ ອໍ ນີ້ເຮົາໄປຈັບ ນີ້ກະຈ້ຳເລີຍ. ເຮົາກະປ່ຽນຢາງໃໝ່ເລີຍ. ຄືຕອນປະຕູນເສື້ອຜ້າໃຫ້ເບົາໜຸ່ມ ໂອເຄ ມາຂໍ 5 ລ້ານ 5 ລ້ານ ເຮັດເອງເດ້. ຕອນແລກວ່າເຮັດເອງ ບັດນີ້ ເຮັດເອງ. ແມ່ນ ມັນຍາກໄປເບິດ. ບໍ່ໄດ້ເອື້ອຍ ເຈົ້າຂອງຮ້ານວ່າ ໂອ້ຍ ເຈົ້າເຊົາຊາ ຊ່າງກຳລັງມາ. ແມ່ນ ຜົວເພິ່ນ ຜົວເພິ່ນຄຸມຄົນງານຢູ່ຫຼັງບ້ານ. ຜົວເພິ່ນກະເລີຍມາເຮັດໃຫ້ ເທົ່າໜຶ່ງແລ້ວ ແລ້ວ. ແມ່ນ. ກະນັ່ງກິນເຂົ້າຢູ່ຫັ້ນເດ້ ຫິວເຂົ້າ ບໍ່ໄດ້ກິນເຂົ້າເພິ່ນ. ກິນແລ້ວບໍ່ເຂົ້ານີ້? ກິນແລ້ວບໍ່ທັນ. ລວກໝີ່ເດ້. ລວກໝີ່ເຖິງ ບໍ່ ແລ້ວ ແລ້ວ ກັບນ້ອງເດີມຢາ ກິນແລ້ວ ບໍ່ຍອມ. ບໍ່ໄດ້ເຫັນນະເນາະ ອັນນັ້ນກົກຢາງຫວຽດຫັກແຖວນັ້ນນະ ເຫັນຢູ່ບໍ່? ບໍ່ ບໍ່ ເຂົ້າໄປບໍ່ເຖິງເລີຍ. ໂອ້ຍ ທາງເບື້ອງຂ້ອຍ. ເອົ້າ ໃນເມື່ອກາງຄືນເດ້. ຄືນ ບໍ່ ກາງເວັນນີ້ບໍ່ເຫັນບໍ່? ມາທັນເວັນໆແດ່. ວ່າຕອນລົງໄປຍັງເຫັນ ຍັງເຫັນ ໂອ້ ຫັກຕະປຶດຕະປືແຖວນັ້ນ. ຝົນກະໄລ່ແລ້ວບາດນີ້ພີ່ນ້ອງເອີຍ ໄດ້ຊິຕໍ່ ຕໍ່ເລີຍ. ເຮົາກະຈົບໄປພຽງເທົ່ານີ້ພີ່ນ້ອງ. ນີ້ຈັກນາທີເລີຍ? ໂອ້ຍ 12 ນາທີນີ້ແຫຼະ ໄດ້ແລ້ວ. ມາທົດສອບສັງກະສີ ຊ່າງມຸງໂອເຄບໍ່ນີ້ ມາເບິ່ງນຳກັນ. ຈະໄດ້ນ້ອງເດີມບາດນີ້. ຍິ້ມຈຸ້ຍ ຍິ້ມ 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 ຍິ້ມ. ໃຫ້ຍິ້ມກະຍິ້ມແລ້ວເນາະ. ຍິ້ມ ຍິ້ມ ຍິ້ມ. ບອກໃຫ້ຍິ້ມ ໃຫ້ສີໜ້າບູດ ເນາະ ເນາະ ເນາະ. ຍິ້ມກະຍິ້ມ ບໍ່ໜ້າບູດ ໜ້າບູດ. ອອກກຳລັງກາຍ. ແຕ່ວ່າເຮົານັ່ງກ່ອນບໍ່? ຮູ້ສຶກວ່າເມື່ອຍ. ນັ່ງ ນັ່ງ ນັ່ງເລີຍ ຕາມສະບາຍເລີຍເດ້. ອອກກຳລັງກາຍເດີ ຈັ່ງໃດເດີ. ໂອເຄ ໂອເຄ ໂອເຄ. ເຮີ້ຍ ຂໍໂທດນະ. ຝົນມາແລ້ວພີ່ນ້ອງເອີຍ ຝົນໄລ່ທີມງານແລ້ວປີນີ້ ແບັດກ້ອງເຮົາກໍຊິເບິດແລ້ວ ແຕ່ວ່າດີເນາະ ມີສາຍໄຟບ່າວນົງເພິ່ນຕໍ່ໄຟລຽບຮ້ອຍພີ່ນ້ອງເອີຍ ທາງເທິງພຸ້ນ ນີ້ກໍເປັນເຮືອນອ້າຍນ້ອຍເພິ່ນເນາະ ດຽວເຮົາຂຶ້ນທັກທາຍເພິ່ນຈັກໜ້ອຍໜຶ່ງເນາະ. ຂາຍບໍ່ມະມ່ວງນີ້ ຂາຍເນາະ ໜ່ວຍເທົ່າໃດ? ເອົາແຕ່ຊິໃຫ້ບໍ່ອ້າຍນ້ອຍ? ໂທ້ ມາຫາອ້າຍນ້ອຍຄືເກົ່າ ຕັ້ງກ້ອງມື້ກີ້ ສະບາຍດີ. ສະບາຍດີ. ນີ້ ສະບາຍດີເບິດທຸກຄົນເນາະ ໂດຍ ໂທ້ ມາຫາຢ້ຽມຢາມເພິ່ນ ຈະໄດ້ບ້ານໃໝ່ ນອນຫຼັບຝັນດີຢູ່ບໍ່? ນອນຫຼັບຢູ່. ອໍ ໄດ້ເຮືອນບໍ່ໄດ້ຟະໄດ້. ອໍ ບໍ່ໄດ້ຟະບໍ່ໄດ້ຮົ່ວບໍ່? ໂດຍ ໂດຍ. ອໍ ບໍ່ໄດ້ຟະບໍ່ໄດ້ຮົ່ວຫຍັງເນາະ. ໂດຍ ມີແຕ່ຮົ່ວບ່ອນຕອກສັງກະສີນັ້ນຄື. ຍັງມີຮົ່ວຢູ່ບໍ່? ຍັງ. ໂອ້ ທາງຫຼັງນ້ອງກໍຮົ່ວ ນີ້ຍັງນີ້ເປັນຮົ່ວ. ໝ່ອງໃດ? ໝ່ອງນັ້ນບໍ່? ໂດຍ ໂດຍ. ໂອ້ ຍັງ ສະແດງວ່າຍັງມີໝ່ອງຮົ່ວຢູ່ເນາະ. ໂດຍ ໂດຍ ໂດຍ. ແຕ່ວ່າກະໄຄແດ່ເນາະ. ໂດຍ ໂດຍ. ຫຳຈະໄປໄຂເບິ່ງຕອນນັ້ນ ໄຂໄດ້ບໍ່ປະຕູນະ? ໄດ້. ໄດ້ບໍ່? ໄຂໄດ້ເບິດນ້ອງເອີຍ. ບ່າວຕຽງຂຶ້ນມາແລ້ວບໍ່? ແຕ່ງແຕ່ແລ້ວນີ້. ຂຶ້ນແລ້ວສອງເທື່ອ. ອໍ ສອງເທື່ອ. ໂດຍ ໂດຍ. ສອງເທື່ອບໍ່ສາມເທື່ອ. ໂອ້ ລາວກໍຂຶ້ນມາເບິ່ງຢູ່ເນາະ. ໂອ້ ກວ້າງຂວາງພີ່ນ້ອງເອີຍ. ປຶດ ບາດນີ້ກວ້າງຂວາງ. ອ້າວ ບາດນີ້ຄືວ່າມີບ່ອນນອນສອງໝ່ອງ. ອ້າວ ນອນ ໃຜນອນຢູ່ຫັ້ນນະ? ອ້າຍນີ້ນອນຢູ່ນີ້. ເຈົ້ານອນຫັ້ນ? ໂດຍ ໂດຍ. ບັດຢູ່ນີ້ເດ້? ຫົກລູກ. ໂອ້ ແຍກກັນນອນ. ໂດຍ ໂດຍ. ອໍ ບໍ່ໄດ້ ເພາະອ້າຍນອນຫັ້ນເນາະ. ໂດຍ. ບັດນີ້ລູກນອນທາງຫຼັງເນາະ. ໂດຍ ໂດຍ. ໂອ້ ລູກສີ່ຄົນບໍ່? ຫ້າ. ຫ້າຄົນ. ໂດຍ ໂດຍ. ໂອ້ ນີ້ລະຜູ້ຫຼ້າ. ຄົນນີ້ຜູ້ຫຼ້າບໍ່? ໂດຍ ໂດຍ. ບັດເມຍໄປໃສບັດນີ້? ຈັ່ງວ່າ ຈັ່ງໄປໃສເຮືອນພີ່ນ້ອງ. ລາວໄປຫຼິ້ນຕາມບ້ານນີ້ແຫຼະເນາະ. ໂດຍ ໂດຍ. ໂອ້ ນີ້ບໍ່ຂີ້ໄຟນີ້ ນີ້ບ່ອນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ໜຶ້ງແລ້ວບໍ່ເຂົ້າແລ້ວຍັງນີ້? ຍັງ. ຍັງບໍ່ທັນໄດ້ໜຶ້ງ. ໂດຍ ໂດຍ. ອໍ ລາວຍັງບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ປາໂຕ ກໍມີໄຟຢູ່ບໍ່ທາງເຮືອນ? ບໍ່ ບໍ່ ບໍ່. ບໍ່ມີໄຟບໍ່? ໂດຍ ໂດຍ ໂດຍ. ໃສ່ດອກອັນນີ້ເອົາບໍ່? ໂດຍ ໂດຍ. ໂອ້ 20 ນາທີໝົດແລ້ວ ຂອງພວກນ້ອງຊື້ນີ້ແຫຼະ. ອໍ 20 ນາທີນີ້ໝົດ ຢູ່ມືດແລ້ວບັດນີ້. ຢູ່ມືດແລ້ວ. ໂດຍ ໂດຍ ໂດຍ. ບໍ່ມີໄຟໄຕ້. ກາງຄືນບໍ່ໄດ້ດັງໄຟດັງຫຍັງບໍ່? ບໍ່ ຢ້ານມັນໄໝ້ ບັດເຮົານອນເດ້ ຢ້ານບໍ່ເຢັນນີ້ ກໍໄດ້ໄໝ້ເກົ່າ ບໍ່ໄດ້ເຮືອນນີ້. ອໍ ເຕົາອັນນີ້ເຮັດເອງບໍ່ອັນນີ້ນີ້? ໂດຍ ໂດຍ. ຂີ້ໄຟນີ້. ໂດຍ ໂດຍ. ອໍ ນ້ອຍເນາະ. ໂດຍ ໂດຍ. ແຕ່ວ່າໄມ້ແປ້ນນີ້ນະ ໄມ້ອ້ອມຂ້າງມັນນ້ອຍ. ໂດຍ ໂດຍ. ບ່າວເຮັດບໍ່ສູງ ບ່າວນ້ອຍເຮັດແລ້ວບໍ່ສູງ. ໂດຍ ໂດຍ. ເອົາສູງໆ ມັນຈຶ່ງຄັກ ກັນໄຟລົງ. ນີ້ນ້ອຍໆ ພີ່ນ້ອງເອີຍ ມັນຕ່ຳໂພດນະ. ໂດຍ ໂດຍ. ກະຖືວ່າໂອເຄເນາະ. ໂດຍ. ອໍ ມື້ຂຶ້ນເຮືອນເດ້ລະ ເອົາ ໄດ້ຫຍັງກິນມື້ຂຶ້ນ? ລູກໝູ ລູກໝູ. ລູກໝູ. ໂດຍ ໂດຍ ລູກໝູ. ອໍ ນ້າບ່າວຂ້ອຍຂໍ ໃຫ້ເຮົາແປງຮີດແປງຄອງ. ແປງຮີດແປງຄອງເນາະ. ໂດຍ ໂດຍ. ລູກໝູເນາະ. ໂດຍ ໂດຍ. ແຍກກັນນອນພີ່ນ້ອງເອີຍ ແຕ່ກ່ອນກໍນອນນຳກັນແຫຼະເນາະກັບລູກເນາະ. ໂດຍ ໂດຍ. ນັ້ນ ຫັ້ນບໍ່ແມ່ນອ້າຍບໍ່ນອນຢູ່ຫັ້ນ? ນີ້ ໝໍນີ້. ໝໍນີ້ບໍ່? ໂດຍ ໂດຍ. ຜູ້ໃດເປັນອ້າຍ ຜູ້ນີ້ບໍ່? ບໍ່ ຜູ້ໜຶ່ງ ຜູ້ໜຶ່ງ. ໂດຍ ໂດຍ. ອໍ ມາທຸງນອນນຳກັນເນາະ. ນອນນຳກັນ ໝໍນີ້ກັບຜູ້ໜຶ່ງ. ສະແດງວ່າມື້ນີ້ນອນຫັ້ນ. ໂດຍ ໂດຍ ມັນ ເພິ່ນນອນຜູ້ດຽວ. ໂອ້ ນອນຜູ້ດຽວ ແຍກກັນນອນເນາະບັດນີ້ເນາະ. ໂດຍ ໂດຍ ໂດຍ. ລາວກໍແຍກກັນນອນພີ່ນ້ອງເອີຍ ພຸ້ນ ນອນຢູ່ພຸ້ນ ມີແຕ່ລູກຊາຍເນາະ. ໂດຍ ໂດຍ. ຜູ້ຍິງຄົນດຽວຄືເມຍເນາະ. ໂດຍ ໂດຍ ໂດຍ. ໂຕ ພີ່ນ້ອງເອີຍ ຜູ້ຍິງຄົນດຽວກໍຄືເມຍນັ້ນເອງ ແລ້ວກໍເຫຼືອນັ້ນກໍລູກຊາຍ ຜູ້ຊາຍຫົກຄົນ ຜູ້ຍິງຄົນໜຶ່ງເນາະ. ປ້າ ບ່ອນນອນລາວຢູ່ຫັ້ນພີ່ນ້ອງເອີຍ. ສາດກະທີມງານເຮົາບໍ່ຊື້? ໂດຍ ໂດຍ. ໂຕ ບ່ອນນອນລາວ ໃສ່ແຕ່ໂຄມແລ້ວເນາະ ກາງຄືນເນາະ. ໂດຍ ໂດຍ. ບໍ່ມີໄຟ ບໍ່ມີໄຟ. ລູກເຈົ້າກໍຮຽນຢູ່ບໍ່? ເຂົາຮຽນຢູ່ບໍ່? ຮຽນ ຊຸມນີ້ ຜູ້ນີ້ຮຽນ ຜູ້ນີ້. ຜູ້ນີ້ ປໍໃດແລ້ວ? ປໍໃໝ່ ປໍໜຶ່ງ ປໍໜຶ່ງ ໂດຍ ໂດຍ ຜູ້ນັ້ນເດ? ຜູ້ນີ້ບໍ່ໄດ້ຮຽນແນວອັນນັ້ນ ອີສັງ ພະຍາດຜິວໜັງ ເຂົາບໍ່ໃຫ້ຮຽນ. ອໍ ເຊົາເບິດແລ້ວບໍ່? ບໍ່ເຊົາປານໃດ. ເບິ່ງ ເຮົາເບິ່ງນີ້ດູ ພະຍາດຜິວໜັງບໍ່? ໂດຍ ໂດຍ. ຜູ້ເປັນອ້າຍເດ ໄດ້ຮຽນຢູ່ບໍ່ ຜູ້ເປັນອ້າຍ? ຈົບແລ້ວ ປໍຫ້າ ເພິ່ນບໍ່ມີເງິນຊິສົ່ງຕໍ່ເພິ່ນ ບໍ່ມີເງິນຊິຊື້ລົດອີສັງຫັ້ນນະ. ຈັກລົດອັນນັ້ນ ລົດຖີບ ຍັງບໍ່ມີເງິນ. ເພິ່ນຢາກຮຽນຢູ່ ຫາກບໍ່ມີເງິນ ບໍ່ມີທຶນ ອ້າຍນີ້ແຫຼະ. ຖ້າເພິ່ນຢາກຮຽນ ເຂົ້າຮຽນຢູ່ກັບເພິ່ນນີ້ ເພາະອັນ ມໍໜຶ່ງ ມໍສອງ ເນາະ. ໂດຍ ໂດຍ ຫາກບໍ່ມີເງິນນີ້ຍອມ. ອໍ ຂ້ອຍເປັນພໍ່ກໍຍອມໝົດກັບເພິ່ນ. ເພິ່ນກໍຢູ່ບັດນີ້ ບໍ່ມີເງິນ ຄັນມີເງິນນີ້ຊື້ລົດຖີບຄືເຂົາ ອັນຮູ້ຈັກນີ້ຄືແນ່. ໂອ້ ບາງຄົນກະມີກະມີ ບາງຄົນບໍ່ມີກະບໍ່ມີອີ່ຫຼີ ພີ່ນ້ອງເອີຍ. ໂດຍ ໂດຍ. ບໍ່ມີຮອດເຮືອນຊານ ຄືເຫັນທີ່ເຮົາຖ່າຍຕະກີ້ກະ ໂດຍ ໂດຍ. ບ່າວໂກແຫຼະມາຖ່າຍກ່ອນເນາະ. ໂດຍ ໂດຍ. ແລ້ວກະມາກັບບ່າວນົງເນາະ ເຮົາມາຖ່າຍເພິ່ນ ມາສຳພາດເພິ່ນຕະກີ້ ພີ່ນ້ອງເອີຍ ເພາະວ່າມີພະອາຈານເພິ່ນ ເພິ່ນຊ່ວຍເຫຼືອເນາະ ເພິ່ນຊ່ວຍເຫຼືອໃຫ້ປາກະປ໋ອງ ແລ້ວກະເສື້ອຜ້າ ທາງບ່າວແມັກເພິ່ນເນາະ ຕະກີ້ບ່າວແມັກເພິ່ນເອົາເສື້ອຜ້າໃຫ້ບ່າວໂກ ບ່າວໂກກໍເລີຍມາແຈກທາງອ້າຍເພິ່ນເນາະ. ຫຼັງຈາກນັ້ນກໍບ່າວຕຽງເພິ່ນມາຖ່າຍເນາະ ມາຖ່າຍ ກະມີຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈສັດທາ ໃຫ້ບ່າວຕຽງເປັນສະພານບຸນເນາະ ມາເຮັດເຮືອນຊານຂອງອ້າຍເພິ່ນເນາະ ອ້າຍນ້ອຍເພິ່ນກັບເມຍ. ເມຍຊື່ຈັ່ງໃດເມຍເຈົ້າ? ນາງງຸຍ ງຸຍ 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 ງຸຍ. ອໍ ນາງງຸຍເນາະ. ໂດຍ ໂດຍ. ຮອດທຸກມື້ນີ້ກະ ລາວເອງກະໄດ້ຢູ່ເຮືອນໃໝ່ແລ້ວ ພີ່ນ້ອງເອີຍ ບໍ່ ປາໂທ້ ເຮືອນໃໝ່ ເຮືອນງາມແລ້ວເດ້ບາດນີ້ ນີ້ ໃນບ້ານນີ້ກະລາວຜູ້ທີສອງແລ້ວ ເຮືອນງາມໃນບ້ານນີ້ເນາະ. ອັນດັບໜຶ່ງກະຄືເຮືອນນ້ອງເດີມເນາະ. ປາໂທ້ ຝົນຕົກກະມີບ່ອນຮົ່ວຢູ່ລາວວ່າ ເຮືອນນ້ອງເດີມນີ້ໜ້າຈະບໍ່ມີໝ່ອງຮົ່ວແຫຼະ ເຊື່ອໂລດ. ແຕ່ວ່າເຮືອນອ້າຍນີ້ກະຊ່າງຜູ້ນີ້ບໍ່ ອ້າຍແດງບໍ່ເຮັດຫັ້ນ? ບໍ່ ບໍ່ແມ່ນບໍ່? ບໍ່. ບໍ່ແມ່ນເນາະ ລາວວ່າ. ໂຕ ວັນນີ້ເຂົ້າບ່າວນົງມາໃຫ້ບໍ່? ໂດຍ ໂດຍ. ໂຕ ພີ່ນ້ອງເອີຍ ບ່າວນົງນາເຂົ້າ ມີຫຍັງຫັ້ນ ສອງກະສອບນັ້ນໆໆ. ເຂົ້າ ເຂົ້າແນວເນາະ ເຂົ້າແນວ. ໂດຍ ໂດຍ ເອົາໄວ້ເຂົ້າແນວ ເຮັດໄຮ່ບໍ່? ໂດຍ ໂດຍ ຂໍ້ຂອງເຂົາເອົາໄວ້ ວ່າຊິສັກເຂົ້າເດືອນປີນີ້ແຫຼະ ເດືອນຫົກນີ້. ອໍ ເດືອນຫົກບໍ່ສັກເຂົ້າ? ໂດຍ ໂດຍ ເດືອນຫ້າ ເດືອນຫົກ. ໂຕ ລາວຊິສັກເຂົ້າເດືອນຫ້າ ເດືອນຫົກ ພີ່ນ້ອງເອີຍ. ໂຕ ບັດນ້ຳເດ້ ນ້ຳກິນເດ້ ນ້ຳກິນ ກິນໃສບັດ? ນ້ຳກິນນີ້ ນ້ຳບາດານ ນ້ຳກອກຫັ້ນເລີຍບໍ່? ເອີ ນ້ຳກອກ. ໂອ້ ໂຕ ກິນນ້ຳກອກເລີຍເນາະ. ໂດຍ. ບໍ່ໄດ້ຕົ້ມບໍ່ໄດ້ຫຍັງບໍ່? ບໍ່. ລາວກໍບໍ່ໄດ້ຕົ້ມບໍ່ໄດ້ຫຍັງ ພີ່ນ້ອງເອີຍ ກິນຈັ່ງຊັ້ນເລີຍ ກິນທຳມະຊາດເລີຍລາວວ່າ. ມື້ນີ້ມາຫາ ມາຢ້ຽມຢາມເນາະ ຫຼັງຈາກທີ່ວ່າເຮົາຂຶ້ນເຮືອນມື້ນັ້ນ ບ່າວໂກກະຖ່າຍສອງສາມເທື່ອ ພີ້ແຫຼະ ເຮືອນຊານບ້ານຢູ່ລາວ ກະໄດ້ເຮືອນໃໝ່ແລ້ວ ພີ່ນ້ອງເອີຍ. ໂທ້ ເອົາ ຂອບອົກຂອບໃຈເດີ ດຽວບ່າວໂກລົງກ່ອນເດີ. ໂດຍ ໂດຍ. ກະບໍ່ມີຫຍັງ ມາສະແດງຄວາມຍິນດີທີ່ອ້າຍໄດ້ເຮືອນໃໝ່ ຫຼັງໃໝ່ ບ້ານໃໝ່ ງາມກວ່າເກົ່າເນາະ ເປັນຕາຢູ່ກວ່າເກົ່າເນາະ. ໂດຍ ໂດຍ. ດຽວເຮົາລົງລຸ່ມກ່ອນເດີ. ໂດຍ ໂດຍ ໂດຍ. ມາຖ່າຍເບິ່ງນ້ອງເອີຍ. ໂຕນີ້ນ້ອງ. ຮະ? ນີ້ເຄື່ອງ. ອໍ ໂອ້ ລືມແບັດເດ້ ເບິດຂີ້ແດງ ພີ່ນ້ອງເອີຍ. ມາເບິ່ງເຮືອນລາວເດ້ ເຫັນບໍ່? ໂທ້ ເນາະ ເດ້ ເຮືອນເກົ່າລະ ດຽວຊິເອົາຮູບເຮືອນເກົ່າລະໃຫ້ພີ່ນ້ອງໄດ້ເບິ່ງນະ. ເຮືອນເກົ່າ ມີຮູບເຮືອນເກົ່າຢູ່ FC ກໍຄົງເຄີຍເຫັນເນາະ. ພາບບັນຍາກາດດ້ານທາງຂ້າງ ຕາເວັນກຳລັງຕົກດິນເນາະ ເຫັນບໍ່? ສ່ວນຫຼາຍເສັ້ນທາງນີ້ ບ່າວໂກບອກອີກຄັ້ງເນາະ ສ່ວນຫຼາຍກະຝຣັ່ງ ຫຼືວ່າຊາວຕ່າງຊາດມາທ່ຽວເນາະ ເພາະວ່າເສັ້ນນີ້ລົງໄປເຊກອງກະແມ່ນເນາະ ເສັ້ນນີ້ເນາະ ຂ້າມໄປທາງປາກເຊກະໄດ້ພີ່ນ້ອງເອີຍ ມັນຈະແຍກບ່ອນທີ່ວ່າໜອງເປັດເນາະ ໝ່ອງນັ້ນແຫຼະພີ່ນ້ອງເອີຍ. ບ່າວໂກກະມາທາງນີ້ກະສອດໄປບ້ານບ່າວເຈັບ ແລ້ວກະອອກໄປທາງທ່າແຕງຟາມເນາະ ເສັ້ນທາງນີ້ເນາະພີ່ນ້ອງເນາະ. ເສັ້ນທາງນີ້ໄປລົງເຊກອງກະໄດ້ຄືເກົ່າພີ່ນ້ອງເອີຍ. ພາບບັນຍາກາດດ້ານທາງເດີພີ່ນ້ອງເດີ ຕາເວັນກຳລັງຊິຕົກດິນ. ປາດໂທ້ ເຫັນບໍ່? ມາເບິ່ງບາດນີ້ ງາມແລ້ວເດ້ ເຮືອນອ້າຍນ້ອຍເພິ່ນ. ປາດໂທ້ ໝາກທຸລຽນນີ້ ດອກແລ້ວ ດອກແລ້ວພີ່ນ້ອງ. ນີ້ເຮືອນລາວກະງາມ ໃນບ້ານນີ້ກະເປັນອັນດັບສອງເນາະ ອັນດັບໜຶ່ງກະນ້ອງເດີມ. ແຕ່ກ່ອນນີ້ສອງຄົນນີ້ ເຮືອນຫຼັງສອງຄົນນີ້ ໂອ້ຍ ຈົນທີ່ສຸດໃນບ້ານເລີຍກະວ່າໄດ້ເນາະ. ຕອນນີ້ກະງາມແລ້ວພີ່ນ້ອງເອີຍ ບ້ານອ້າຍນ້ອຍເພິ່ນ. ໂອເຄພີ່ນ້ອງ ຄລິບນີ້ກະ ບ່າວໂກກະຊິຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວໂກ ຊົນນະບົດ ສປປ ລາວ ນະ ເປັນສະພານບຸນຕອນນີ້ເນາະ. ໂອເຄ ຄລິບນີ້ກະບ່າວໂກຂໍລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ຕໍ່ໄປເນາະ.